ໄດ້ບໍ່? ຕົ້ນຫົວຊະ. ຟັງເພງມາຕະ ມັນເປັນຫຍັງບໍ່ ຄືຈຸກໆ ປິດບໍ່ຢູ່ນີ້. ເອີ ບໍ່ຢູ່ ເຈົ້າເອົາມັນອອກໄດ້ແລ້ວບໍ່? ບໍ່ໄດ້ ປົກກະຕິຕ້ອງປິດຢູ່ນີ້ຢູ່ນີ້. ເອົາອັນກະຕຸກມາແຕ່ໂຕ່ງນ້ຳມັນໂທລະສັບ. ຕັ້ງແຕ່ຊື້ມາບໍ່ໄດ້ປ່ຽນພີ່ນ້ອງເນາະນີ້. ໂອ້ ມັນປ່ຽນແຕ່ອັນນີ້ມັນກໍບໍ່ໄດ້ ຕ້ອງໄດ້ປ່ຽນເບິດອັນນີ້ມັນນີ້. ເບີກໃໝ່ພີ່ນ້ອງເນາະ ຈາກຮ້ານຊຽງກົງຈີນວ່າຊັ້ນຊະ. ເອົາ ຊິລອງຕິດເບິ່ງ ນ້ຳມັນຊິລົງບໍ່ບາດນີ້ເດີ. ເລັ່ງໆເລີຍເນາະ ງ່າຍ. ອ້າວ ໃຊ່ ໃຊ່ລູກ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະແປກໆແດ່ໜ້ອຍໜຶ່ງເນາະ ຮອດບ້ານຮອດຊ່ອງແລ້ວມື້ເຊົ້ານີ້ພີ່ນ້ອງເນາະ. ພໍດີມື້ວານນີ້ຝົນຕົກ ໂອ້ ທາງແມ່ນ້ອງອິນເຕີເພິ່ນວ່າຝົນຕົກ ຢາກໄຄຫົດນາ ທາງເພິ່ນກໍເລີຍແລ່ນມາ ເພື່ອຊິໄຖຫົດນາ ແຕ່ມາຮອດທາງແມ່ນ້ອງອິນເຕີ ເພາະວ່າປ້າເພິ່ນຊິຈ້າງຄົນວ່າຊັ້ນຊະເນາະ ກໍມີແຕ່ຊິໄປ ຮະ ໂອ້ຍ ເງິນໜ້ອຍບໍ່ຫຼາຍກໍໄດ້ເນາະ ຊື້ນົມແມ່ນ້ອງອິນເຕີແລ້ວມື້ເຊົ້ານີ້ ໄຄຢູ່ດອກພີ່ນ້ອງເນາະ. ກິນຫຼາຍເດີ. ເຮົາກໍເພິ່ງເດີພີ່ນ້ອງເດີເນາະ ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ໃນເມື່ອຊິປ້າເພິ່ນຊິຈ້າງ ເຮົາກະມີແຕ່ຊິໄປແກະໄປມ້າງເອົາໄຖ ປ່ຽນໃສ່ຊຸດລົງຕົມໃຫ້ເພິ່ນພີ່ນ້ອງເນາະ. ແລ້ວກໍໄຖເດ້ ໂອ້ ແຕ່ຜູ້ດຽວມັນກະຄືຊິບໍ່ແລ້ວເນາະພີ່ນ້ອງເນາະ ປີນີ້ຈັກຄົນຊິແລ້ວ ຈັກນາຊິແລ້ວ. ເອົາ ມາ ແລ້ວແລ້ວ ໄມ້ຂາກ້ອງຂ້ອຍບາດນີ້. ເອົາ ໃຫ້ແມ່ນ້ອງອິນເຕີຈັບໃຫ້ພີ່ນ້ອງເນາະ. ໃຊ່ແລ້ວ ໃຊ່ໃຜໃຫ້ປີນີ້? ຈ້າ ຈ້າແຫຼະ ຈ້າກ່ອນ ຈ້າກ່ອນ ແມ່ຊິພາໄປນຳໄດ໋ ຢາກຊິໄປໃສ? ຈ້າແນວໃດລະ? ຈ້າກ່ອນ ແມ່ຊິພາໄປນຳໄດ໋. ເອົາມື ເອົານີ້ ເອົາກ່ອນ ຈ້າ ເວົ້ານຳ ປູນບິດຢູ່. ຄືເຮັດຢາກເຂີນໆເດ້. ຄືເຂີນແທ້. ໂອ້ໂຫ ປູນນີ້ ໄປໆໆ ເນາະ ໃຊ້ລົດໄຖ ໃຊ້ລົດໄຖ ເອົາລົດໄຖນີ້ບໍ່ລົງ. ມາ ເຮົາກໍຖືອຸປະກອນເຄື່ອງມືໄປເພີ່ມເຕີມອີກຢູ່ເດີເນາະ ເພາະວ່າທາງລຸງເພິ່ນບໍ່ຄົບ. ເອົາ ປ່ຽນຫຼອດຟືນຫຼອດໄຟແລ້ວ ແລ້ວກໍພີ້ແຫຼະ ບໍ່ໃຫ້ນະລູກເອີຍ. ນັອດເຂົ້າສະໜິມໄປເລີຍ ຊິຂັນໄດ້ຢູ່ບໍ່ລະບາດນີ້? ມັນຂຶ້ນມາຈາກຕົມບໍ່ໄດ້ ອັນນັ້ນໄວ້ພີ່ນ້ອງເນາະ ບໍ່ໄດ້ລ້າງໄວ້ຊ້ຳນະ. ຊິຕິດໄດ້ຢູ່ບໍ່ລະ? ເອົາ ປິດບໍ່ ລົດກະຖອດກະແຈມາກັບຈອກນ້ຳມາກັນຫາ. ໂອ້ໂຫ ຢາກລ້າງແຕ່ກອງອັນນີ້ ຢ້ານຄັນມັນແຕກ. ຮະ ເຈົ້າຊິຂີ່ລົງບໍ່? ເອົາຍູ້ເຂົ້າໃນເຮືອນແດ່ຊະ ເອົາຍູ້ເຂົ້າໃນເຮືອນແດ່ ເອົາແຕ່ກະແຈອອກມາ. ໂອ້ຍ ບໍ່ໄດ້ຕິດເຖິງເລີຍພີ່ນ້ອງເອີຍເນາະ. ໂອ້ ຫຼຸດເລີຍ. ດອກສະບັບລົດສັນຍານນີ້ນີ້. ອັນຕະລາຍຢູ່ເລີຍ ລະເປີດຕອນຕິດລົດ ແຕ່ວ່າບໍ່ເປັນຫຍັງ ເພາະລົດໄຖຍັງບໍ່ຮ້ອນ. ໄປ ບາດນີ້ ໄປ ລົງທາງເຮືອນປ້າພຸ້ນແຫຼະພີ່ນ້ອງເອີຍເນາະ. ຄ່ອຍເດີ ຊົນຫົວຊະ. ເອົາມາຈອດໄວ້ເຮືອນຮ້າງພີ່ນ້ອງເອີຍ ບໍ່ມີຄົນຢູ່ເນາະ ກໍເລີຍຂໍອາໄສຫຼັງຄາເພິ່ນກ່ອນພີ່ນ້ອງເອີຍ ເພາະວ່າຢູ່ເຮືອນນຳພຸ້ນບໍ່ມີໝ່ອງຈອດ. ຂີ່ບໍ່? ຂີ່ລົດບໍ່? ຂີ່ລົດນຳພໍ່ບໍ່? ຮະ? ໄປບໍ່? ຂຶ້ນບໍ່? ຂຶ້ນບໍ່? ອ້າວ ຄືບໍ່ຖອຍອອກໄປນອກພຸ້ນກ່ອນ? ເອົາ ຂຶ້ນແລ້ວນັ່ງກໍໄດ້. ຂຶ້ນໄດ້ບໍ່? ໄດ້. ຈະຫ້ອຍນະ. ໄປ ໄປລູກ ເອົາຂຶ້ນໄປນັ່ງລູກ. ມານັ່ງ ນັ່ງຢູ່ ດຽວແມ່ຂຶ້ນນຳ. ເອີຍ ລູກສາວກໍໄດ້. ໂອ້ຍ ເລື່ອງຂາກ້ອງ ຍາວໄປຈັກ. ເອົາ ກໍລົດລົງອີກແລ້ວ. ເອີ ເອົາ ລົງມານັ່ງແມ່ຊິ. ໄປກັນເລີຍ ໄປບາດນີ້ ພ້ອມຫຼືບໍ່? ພ້ອມຫຼືບໍ່? ພ້ອມບໍ່? ໄປເລີຍ. ບໍ່ເຄີຍຂີ່ລົດໄຖ. ເອີ ເຄີຍຂີ່ແຕ່ລົດຈັກ. ເປັນງົງແດ່ ໄວ້ຫັ້ນແດດ. ອັນນີ້ເບິ່ງຂາລູກມັນນະ. ຄ່ອຍເດີ. ຍາມລົງໄຮ່ລົງນາເລີຍພີ່ນ້ອງເອີຍເນາະ. ເອົາ ພຸ້ນແຫຼະ ໄປພໍ້ກັນຢູ່ເຮືອນປ້າເລີຍເນາະ. ເອີ້ນວ່າ ເຈວຕາມດັງ ເອົາໂຈະໄວ້ກ່ອນກໍໄດ້. ລັອກເຮືອນດີແລ້ວບໍ່? ລັອກແລ້ວ. ເອົາ ເອົາ. ເກືອບຫງາຍຫຼັງ. ເອົາເລີຍ ເອົາ ໄດ້ລະ ຖ່ານຄົນເຮຍ ໄດ້ເຂົ້າໝໍ້ໜຶ່ງພຸ້ນແຫຼະ ດັງນີ້ ພໍໄດ້ດັງອັນປີ້ງໝູບາດໜຶ່ງ. ເອີ ໄປ. ໂອ້ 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 ລົງໄວ້ເຮືອນເນາະ ເນາະ. ເຄື່ອງແຮງຫັ້ນນະ ຫາກໍລົງນາວ່າ ພຸ້ນແຫຼະ ຖ້າອັນລົງນາໄດ້ອາທິດສອງອາທິດພຸ້ນແຫຼະ ຈັ່ງຄ່ອຍ ອັນນີ້ຍັງເຄື່ອງແຮງຢູ່ ໃໝ່ໆວະ. ຄ່ອຍຫຍັງລະ? ປ້າເພິ່ນເປີດປະຕູໃຫ້ແລ້ວ. ເອົາເລີຍເຖາະ. ເອົາແລ້ວ. ເອົ້າ ໂອ້ຍ ຈອຍກໍແລ່ນມາຂຶ້ນນຳບັດນີ້. ເອົາ ພີ່ດຸມານັ່ງທາງອ້າຍເຕີພີ້ ອ້າຍເຕີ ອ້າຍເຕີບໍ່ເຮັດດຸ ຢ້ານມັນຕຶງໄປເລີຍເດ້. ເອົາ ຖ່າຍມັນນະ ເອົາໄວ້ນີ້ເດີ ເດັກນ້ອຍນີ້ ຮະ ຕົກບໍ່? ອັນນີ້ປິດເອົາກໍໄດ້ແລ້ວວະ. ໂອ້ຍ ໃຫ້ທາງປ້າເພິ່ນເປີດປະຕູປະຕ່າງກ່ອນ ພີ່ນ້ອງເນາະ. ສະບາຍດີປ້າລຸງແດ່ ອາຈອຍ. ໂດຍ. ລົງມາລູກເຮົານີ້. ໄປເຕີຫິ້ວນີ້ລົງໃຫ້ເອື້ອຍລູກ. ໂດຍ ໄປ ໄປ ເຮົາກໍລົງໄປ ລົງກ່ອນ ໄປ ລົງໄປຈັບກ້ອງໃຫ້ພໍ່ຢູ່ລຸ່ມພຸ້ນ ໄປ. ຍັງເຂົ້າໃກ້ບໍ່ນີ້? ລົງໄປ. ໄປເອີຍ ລູກເຈົ້າບໍ່ຢາກລົງບາດນີ້. ຍັງລົງ ບໍ່ຢາກລົງບໍ່? ບໍ່ຢາກລົງບາດນີ້. ເອີ ຂີ່ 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 ບໍ່ລົງກໍບໍ່ລົງ ໃຫ້ລັດເຂົ້າບາດນີ້. ໄປ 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 ເອີ ບໍ່ລົງ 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 ແມ່ວ່າລົງໄປພຸ້ນວ່າ. ບໍ່ລົງ ບໍ່ລົງ ນັ່ງລົງ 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 ບໍ່ລົງເລີຍອະ. ເອີ ຂຶ້ນມາໜຶ່ງ ອຶບ ພໍ ຈັບດີເລີຍຈ້ະ. ອຶບ ເອົາໄດ້ບໍ່? ຊົນຫົວຊະ. ໂອ້ ລອນເອົາ ລອນເອົານີ້ເນາະຕະ. ອຶບ ຮຽບຮ້ອຍ. ກາແຟເຮຍບໍ່ຫຳນະ? ກາແຟເຮຍ. ອຶບ ຍັງດີບໍ່? ຮອດແລ້ວ. ເອົານ້ຳມາສີດນີ້ກ່ອນວະ. ລ້າງເຖິງຕິ ເຖິງບໍ່? ໄດ້ຢູ່ດອກ. ດຽວເອົາຄຸຕັກມາໃສ່ກໍໄດ້. ໂຄມເຂົ້າຕົ້ມເພິ່ນປ່ຽນໃໝ່ໄດ້ຂັງເນາະ. ແລ້ວກໍ ຊິໄດ້ປ່ຽນສາຍຄັນລ້ຽວໃໝ່ບໍ່ຈັກ. ຊິໄຖທາງໃດກ່ອນນີ້? ລົງນຳເລີຍສະມື້ແລງນີ້ ສໍ້ໄດ້ນີ້. ຫັນຕີນໃສ່ແລ້ວກໍໃສ່ເລີຍແຫຼະນີ້. ວ່າປານມັນຊິແລ້ວໄວປານນັ້ນ. ອ້າວ ບໍ່ແລ້ວ ຢ່າງໜ້ອຍກໍໄດ້ຈັກສອງສາມໄຮ່ກໍຍັງດີ. ຈ້າງເພິ່ນເປັນມື້ບໍ່ ຫຼືຈ້າງເພິ່ນເປັນແນວໃດ? ຈ້າງເພິ່ນ. ຈັກລີນໂຄງເຮົາມີຫຼືບໍ່ນີ້ ເຮົາໄຂເບິ່ງ. ຈຸກຊິໄຕນາບໍ່ລູກ? ຮູ້ສຶກວ່າຈະອຶດໆນະ. ນາບໍ່ຈຸກ ນາບໍ່? ຈັບຢູ່ ໄອ້ໄຕ ໄອ້ໄຕ ອ່ະ. ເອົາຈັບໃຫ້ນ້າເພິ່ງກ່ອນແປັບໜຶ່ງ. ອັນນັ້ນຄືນີ້ກ່ອນ. ຟັງເພງບໍ່ຕະ? ເດີ ພີ່ນ້ອງເອີຍ ເຮົາຊິຮູ້ໄດ້ວ່າລີນໂຄງມັນເບິດບໍ່ເບິດວະ ນີ້ເນາະ. ເຫັນຢູ່ ຍັງມີຢູ່. ກິນບໍ່ໄດ້ລູກ ມັນເປັນແພ້ລູກ ນ້ອຍກິນບໍ່ໄດ້. ເຄັ່ງ ຫາກັນລ້ຽວໃໝ່ແລ້ວນີ້ ມັນຢາກຍານ ມັນຍັງບໍ່ເຄັ່ງໃຫຍ່ເນາະ ກໍໃຊ້ຫຼາຍຟ້າຫຼາຍປີ ມີແຕ່ຂີ່ຢ່າງດຽວ ບໍ່ໄດ້ເບິ່ງນະ. ໄດ້ຢູ່ດອກ ເອົາປະ ຫາກເບິ່ງເອົາແຕ່ນ້ຳ ພີ່ນ້ອງ ໄຖນີ້ກໍໄດ້. ແກ້ວໜຶ່ງ ຈັກລາວໄປໃສບໍ່ ຄືບໍ່ເຫັນ ລົງນາແລ້ວບໍ່? ຫາໄປໃຫ້ປ້າໄປຫາ ເລີຍ. ນັ່ງຢູ່ເດີ ໃສ່ ຫັນປ່ຽນຕົວນີ້ໄດ້ນີ້ ມີແຕ່ຂີ້ເຫຍື້ອຊ້ຳເນາະ. ອະໄລ ຕາຍຢູ່ບໍ່ ເດີ ລາວລົງມາແລ້ວຫັ້ນນະ ໃສ່ ຄົນທີ່ນັ້ນກະ ປ່ຽນກັນໄຖກັບເພິ່ນໄດ້ຢູ່ດອກພີ່ນ້ອງເນາະ. ຄົນທີ່ອັນປາເຕີເພິ່ນຊິຈ້າງມື້ອື່ນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່ານາເພິ່ນຍັງບໍ່ໄດ້ໄຖພີ່ນ້ອງເນາະ. ລ້ານໜຶ່ງແລ້ວລາວຈ້າງນະ ນາອັນໃຕ້ກັບນາສ້າງກົກໄຮນີ້ ຈະວ່າແນວໃດ ແພງບໍ່ຄືຖືກ? ໂອ້ຍ ນ້ຳມັນເຮົາ ລົດເຮົາ. ລ້ານໜຶ່ງບໍ່? ຍັງບໍ່ເຄີຍຈ້າງຈັກເທື່ອ. ມີແຕ່ນາໃຕ້ນີ້ນະ ນາໃຕ້ນີ້ກັບນານີ້. ນານີ້ເດ້ຊະ ນານີ້ໄປແລ້ວຈັ່ງເຮັດອັນນີ້ນະ. ອັນໄວ້ຊ້ຳ ເຮົາຊິຫັນໜ້ອຍໄດ້ບໍ່ ທອງຊານີ້? ຢາກປ່ຽນກອງມັນນີ້ ຕ້ອງມີກະແຈບໍ່? ແຈປາດເດ້. ແຕ່ນຳລຸງພຸ້ນແຫຼະເນາະ. ມັນຂີ້ເຫຍື້ອແທ້ ເບິ່ງແດ່ພຸ້ນ. ລຸງວ່າມັນບໍ່ ວ່າມັນຂັດໄດ້ຢູ່ບໍ່? ໄດ້ຢູ່ ທາງໄດ້ ແຕ່ວ່ານ້ຳມັນມັນບໍ່ຢາກທັນ ບາງທີມັນຂີ່ໄປມັນເຄິ່ງໆ ມັນດັບ. ຢາກຂີ່ປ່ຽນອັນນີ້ມັນໃໝ່ນີ້ ຂີ້ຝຸ່ນເບິ່ງ ໂອ້ ເຕັມຢູ່. ນີ້ແຕ່ເອົາກະແຈປາກອັນລັອກໃຫຍ່ໆ ຫັນແລ້ວບໍ່ນີ້? ໃສ ລຸງມີເຄື່ອງມືຢູ່. ເບິ່ງກ່ອນເນາະ ກະແຈຂ້ອຍມັນຍັງບໍ່ໃຫຍ່ຢູ່ ຍັງນ້ອຍຢູ່ນີ້ກະ. ລູກຖ້າເບິ່ງປັງເລີຍ. ໂອ້ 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 ຫັນທໍ່ນ້ຳເດ້. ໄດ້ບໍ່? ກະແຈປາກບໍ່ມີ. ປາກມັນບໍ່ລົມເດ້ ປາກມັນນ້ອຍ ປາກຈະປາກມັນໃຫຍ່ໂພດ. ເຊົ້ານີ້ພາກັນຕານຄະນາທາງພຸ້ນມື້ເຊົ້ານີ້ ຈັກຟັງເບິ່ງຝົນຕົກມື້ແລງຢູ່ແຫຼະພີ່ນ້ອງເອີຍ ຢ້ານວ່ານ້ຳເຊາະໄປອີກ. ແຕ່ກະແຈປາກມັນຫາຊິໄຫວເນາະ. ມັນບໍ່ມີແຕ່ກະແຈໃຫຍ່ຊັ້ນ. ໃສ່ຕັ້ງບໍ່ໄດ້ບໍ່ຂາກ້ອງເຈົ້າ? ແມ່ນຫັນອອກຫັນເຂົ້າອັນນີ້ ຫັນເຂົ້າເດ້ ເນາະ. ມັນອອກທາງນີ້. ໂອ້ຍ ແມ່ນເລີຍ ໃຫຍ່ນັ້ນເນາະ. ຕ້ອງ ໝູນບຽກໆ ໂລດ. ຂອງຂ້ອຍມີແຕ່ອຸປະກອນສ້ອມມໍໄຊ. ໂອ້ ເຮັດແຮງກໍບໍ່ໄດ້ເດ້ໂຕນີ້. ໄຖຂີ້ຫ່າງ ແຕກອີກນີ້ ແຕກອີກ ຍາກອີກນີ້. ພໍ່ລຸງເອີຍ. ຈະຊິປ່ຽນແຕ່ກອງມັນ ປ່ຽນແຕ່ເຕົ້າມັນ ດູຊ້ຳໃຫ້. ມັນຍັງບໍ່ຫັນອອກເບິດຍັງນີ້. ຫັນອອກແລ້ວເນາະ. ຫັນອອກມາເບິດ. 74 ກໍໄດ້. ຄືບໍ່ເອົາມາວາງພີ້ໂລດເຮີ້ຍ? ນັ່ງແຕ່ໝອບຕອບເຂົ້າແທ້ລູກ. ຍັງລູກ. ຈັກ ໄດ້ໆ ຄືມັນເອົາຫຍັງໃສ່ກິນນີ້ເຮີ້ຍ? ເອົາແຕ່ແນວຕອບຄັນນີ້ແຫຼະ. ໄດ້ແລ້ວປ້າ ໄດ້ແລ້ວ ໄດ້ແລ້ວ. ເອົາຫັນຕີນຫັນຫຍັງມັນເດ້ ມີເດ້. ເອີ ເອົາກະແຈສີຂາວເນາະ ລືມເດ້. ເອົາມາໂລດໄປ. ຕົກແລ້ວລູກ. ເລີຍລະມາ. ໂອ້ຍ ນີ້ ມີແຕ່ຊ່າງນຳຕິນີ້. ເຮົາມາທີ່ເຮົາໄປຍ່າງມັນກໍໄຄ ມັນບໍ່ເຫັນເລີຍ. ຍັງເຫັນບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ເບິ່ງນ້ຳມັນນີ້ຫຼາຍນີ້ເນາະ. ນ້ຳມັນບໍ່? ບໍ່ເປັນຫຍັງບໍ່? ຄື ຈຸກໆ ປິດບໍ່ຢູ່ນີ້. ບໍ່ຢູ່ ເຈົ້າເອົາມັນອອກເລີຍເນາະ. ບໍ່ໄດ້ ປົກກະຕິຕ້ອງປິດຢູ່ນີ້ຢູ່ນີ້. ນ້ຳບໍ່? ເອົາອັນກະຕຸກມາແຕ່ໂຕ່ງນ້ຳມັນດູຊະ. ຕຸກມັນນີ້ ເອົາກະຕຸກເອົາໄປ. ແນວຕອງມັນກໍບໍ່ມີຊັ້ນນະນີ້. ມັນເຫ່ຍຈາກໆ ບາດນີ້. ໂອ້ ຕ້ອງມີຮອດປີກແມງເມົານີ້. ບໍ່ ມັນຢູ່ໃນຄຸ ໃນຄຸບໍ່? ນ້ຳມັນຫຼາຍເຕີບໄດ້ນະ. ອັນນີ້ລະວ່ານ້ຳມັນມັນນະ. ແມ່ນ ໂຕ່ງໄວ້ກໍໄດ້. ອັນນີ້ມັນກະເພແລ້ວນີ້ ມັນປົກກະຕິມັນປິດໄດ້ນ້ອຍເນາະ. ນີ້ ມັນປິດໄດ້ນີ້ ຈະໄດ້ໃຊ້ອັນນະ ຫໍ່ເອົານີ້. ເຮົາປ່ຽນໄປນີ້ມັນເທົ່າໃດນີ້? ຈັ່ງວ່າເດີ ເພາະຊິຊື້ປ່ຽນແຕ່ມັນກໍບໍ່ໄດ້ນີ້. ເຮົາປ່ຽນປານນີ້ນີ້ ດຽວຊິລອງໄປຖາມເບິ່ງຮ້ານອັນພະທາເພິ່ນ. ໜ້າຊິບໍ່ແພງດອກໂຕນີ້ນະ. ໃສ່ລະ ເອົາສອງຊາວມັນໄປໃສ່ລະ. ໂອ້ ຜົມກໍນ້ຳມັນ ກ່ອນວ່າຊິໃຫ້ລົດຂີ່ໄຖນາແລ້ວໄຮ່ໜຶ່ງ. ຕອນໄຖຮອບກ່ອນພີ່ນ້ອງເນາະ ກັບລຸງເຕີກະໄຖແລ້ວກະຢຸດໄດ້ ລົດໄຖຫະ ຢຸດສັກພັກໜຶ່ງ ແລ້ວມາຕິດໃໝ່ຈັ່ງໄດ້. ນ້ຳມັນຫຼາຍແລ້ວແມ່ ນ້ຳມັນຫຼາຍຈັ່ງໃດ. ອັນນີ້ເຮົາໂຕ່ງໃຊ້ກໍໄດ້ນີ້ ເປັນກະຊວນມັນບໍ່ເປັນຫຍັງ. ມັນໄຫຼອອກຈາກນີ້ບໍ່ນີ້? ແມ່ນ. ໂອ້ ຫຼາຍເດ້ນີ້. ເອົາເທອອກ ເທິງຖັງພຸ້ນ. ຄີບເບິ່ງ ເອົາຄີບມາໜີບນີ້ອອກເນາະ. ຈະເອົາມາໃສ່ປາກ ຫຍັງລູກ? ເຈ້ ເບິດແລ້ວບໍ່ນ້ຳມັນ? ຖອດບ່ອນໜຶ່ງບ່ອນໜຶ່ງອອກ. ປີລະເທື່ອນະເພິ່ນຂັບ ຖ້າໃຊ້ແຕ່ລົງນາ ໃຊ້ໄປຂາຍເຂົ້ານຳເດ້. ແກ່ເຂົ້າໄປຂາຍ. ໂດຍ ໃຫ້ລູກສາວນະ. ຄັກແລ້ວກັບດິນຊາຍ ໂອ້ຍ. ເອົາ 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 ໂອ້ຍ ນັ່ງຢູ່ກໍຫງາຍຫຼັງ ລຸກຂຶ້ນລູກ. ໄດ້ປ່ຽນ. ປັດເອົາໂລດບໍ່? ບໍ່ມີຕາ ຕາເພັດ. ອັນນີ້ກໍຢາກເຂົ້າແລ້ວນີ້ ລຸງປ່ຽນອັນໃໝ່ໄດ້. ໂອເຄ. ສູດລົງນາ ສູດໄຫຼເບົາພີ່ນ້ອງເນາະ. ດິນແທ້ນະ. ແມບຄັກຈ້ະ. ຕົວເຢັນຄືມີຢູ່ລູກ ອັນແມ່ເອົາ ເທເອົານ້ຳມັນນີ້ຕັກຫວດໃສ່ກໍໄດ້ ລ້າງມັນອອກ ຂີ້ຕົມນີ້. ນ້ຳມັນນີ້ຊື້ໃສ່ໃໝ່ໂລດ. ຕັ້ງແຕ່ຊື້ມາບໍ່ໄດ້ປ່ຽນພີ່ນ້ອງເນາະນີ້. ໂອ້ ມັນປ່ຽນແຕ່ອັນນີ້ມັນກໍບໍ່ໄດ້ ຕ້ອງໄດ້ປ່ຽນເບິດອັນນີ້ມັນນີ້. ເອີ ມັນຫັນອອກໄດ້. ແພງບໍ່? ອັນນີ້ມັນກະເພແລ້ວ ກໍມານີ້ຈັ່ງວ່າຈະປ່ຽນ ນ້ຳມັນມັນໄຫຼອອກ ເພິ່ນຈະໄດ້ເອົາເທບພັນກຽວມາພັນເອົາ ມັນບໍ່ຖືກຫຼັກສູດໄດ໋ນີ້ພີ່ນ້ອງເນາະ. ວິສະວະກອນເພິ່ນສົງໄສເພິ່ນເຮັດມາບໍ່ດີເລີຍ ໃຊ້ໂຕນີ້ພັນກຽວເອົາ. ມາ ຮ້ານຕາທາກໍຢູ່ໃນບ້ານ ບໍ່ຢ້ານຫາໄປ ປ່ຽນເບິດນີ້ມັນນີ້. ເອີ ກໍໄດ້ ວ່າແລ້ວ ເອົາໄປດັງໄຟໂລດເດີນີ້ ມັນຕ້ອງໃຊ້ອີກ. ໂອ້ ຫອມຫວຍແທ້ເລີຍບາດ. ແນວນ້ຳມັນເຄື່ອງກະເຊັກກັນໄດ້ລະບາດ ຈົນງໍບໍ່ ເອີ ຍັງດີ ມັນງໍຊິບໍ່ລົດເຈົ້າກໍໄດ້ ບໍ່ງໍເນາະ. ລົດໝູ່ກັບລົດໃໝ່ເນາະ ຈັກມັນຫຍັງກໍແຕ່ເຫິງກໍໄດ້. ອໍ ມັນໃຊ້ຜ້າອັນນັ້ນເອົາໄດ້ພີ່ນ້ອງເນາະນີ້. ນີ້ກ່ອນກູ ກ່ອນນັ້ນ. ອັນນີ້ເພິ່ນກໍໃຊ້ຜ້າ ນ້ຳມັນເຄື່ອງ ນ້ຳມັນເຄຍມັນຢູ່ໃສ ມັນມັນບໍ່? ງັດເອົາເລີຍ ເບິ່ງເດ້ ຫາກມີຢູ່ໜ້ອຍໜຶ່ງ ແຕ່ວ່ານ້ຳມັນໂຄງອະ ຍັງຢູ່ເນາະ. ເບິ່ງແລ້ວໂຕນີ້ມັນຍັງຢູ່. ມັນລົດໄຖ. ອັນນີ້ມັນຊິມີບໍ່ນີ້ ຊື້ໃໝ່ນີ້? ຈະໄດ້ຕ້ອງຖາມວ່າໄດ້ ອັນເກົ່າມັນກໍໄດ້. ເຮົາຊິເຊັກກໍໄດ້ ເຮົາຊິເຊັກເບິ່ງນ້ຳມັນເຄື່ອງລົດໄຖນີ້. ເດ້ ເຊັດ ເຊັດອອກລົດຕົວນັ້ນ ມັນປາຍມັນນະ ມັນຈະມີຂີດສອງ. ທີ່ຈິງມັນ ຄັນເຈົ້າບໍ່ຖອນນ້ຳມັນມາຕິດເບິ່ງເອົາໃນນີ້ກໍໄດ້. ເພາະວ່າມັນຂຶ້ນສີຟ້າ ສະແດງວ່າມັນຍັງຢູ່ ຍັງຢູ່ເນາະ. ລົດບໍ່ໄປໃສເນາະ ມີແຕ່ເຮັດ. ແມ່ນ ລໍແຕ່ລົງນາຊິໄດ້ຄັນນີ້. ມັນເຊື່ອແທ້ ລົດບໍ່ໄປໃສ ບໍ່ໄປໃສນີ້ນະ. ບໍ່ໄປໃສ ມີແຕ່ເຮັດນາແລ້ວກໍຂຶ້ນຈອດໄວ້ແລ້ວ. ອ້າວ ອ້າວ ຊື້ເຂົ້າກໍເພື່ອກໍໄດ້ເອົາໄປຊະ. ໃສ່ສະເຫຼັ້ງໄປຕິ. ລົດນາງຈົນໄດ້ຊື້ຈັກໃໝ່ຢູ່. ຄຸ້ມແລ້ວລົດໄຖ ລົດຊຸເຈົ້າ ຄຸ້ມແລ້ວລົດຊຸເຈົ້ານະ. ຮະ? ຄຸ້ມແລ້ວລົດໄຖຊຸເຈົ້ານະ ເບິ່ງເຮັດນາທະເລທົ່ງວະ. ມ້ແກ່ຕອກເນາະ ໄດ້ແກ່ ຂໍແຕ່ຂຶ້ນລົດໄດ້ນະ ໄມ້ກະນ້ອຍໃຫຍ່ ເດີນທາງໂລດແມ່ນບໍ່? ຮະ? ໂອເຄ ນ້ຳມັນລ້າງໄດ້ບໍ່ເຮີ້ຍ? ຫື? ບໍ່ເອົານ້ຳລ້າງ ເອົານ້ຳມັນລ້າງຈຶ່ງອອກຄັກ ບໍ່ໄດ້ໃຊ້ນ້ຳມັນຕົວນີ້ ໄວ້ໃຫ້ປ້າເພິ່ນດັງໄຟໂລດ ເປື້ອນຊ້ຳ. ມັນຊິໄດ້ຊື້ໃໝ່ແລ້ວບໍ່ ຕ້ອງໃຊ້ນີ້ ຕອງມັນມີ ຫຼືວ່າມັນຫັນອອກໄດ້ບໍ່ ກັບ ອັນນີ້ມັນກໍເສຍແລ້ວນີ້ ໃຊ້ເທບມັນກ່ຽວພັນເອົາ. ມັນເສຍ ຊື້ໃໝ່ເອົາແຫຼະ. ເອີ ຊື້ເບິດນີ້ເນາະ. ມັນຍ່ອຍບໍ່? ຍ່ອຍຫັ້ນແຫຼະ. ມັນຍ່ອຍກໍຊື້. ສາຍຢາງ ກັບສາຍຕົວໃດ ແມ່ນ ເຈົ້າຊິປ່ຽນ ເຈົ້າກໍຊື້ເອົາ. ປ່ຽນແລ້ວນີ້ ເບິດສາຍ ແຂງເບິດແຫຼະ. ເອົາອັນເກົ່າເດ້ໄປແທງເອົາ. ເນີ້ຍ ຖອດເບິ່ງ ເພາະວ່າເຂົາ ຕັດຂາຍເປັນອັນນີ້ຕິ. ເອີ ເຈົ້າຊິຊື້ຈັກສາຍ? ວ່າໃຊ້ນີ້ ແຕ່ເຂົາເຮັດມາ ວ່າໃຊ້ນີ້. ເອົາ ພີ່ນ້ອງເນາະ ກໍໄດ້ຄ່າເສຍຫາຍມາແລ້ວ ບາດນີ້ຈັກຊິເທົ່າໃດ. ຖາມເງິນນຳປ້າກໍວ່າບໍ່ມີ ຖາມເງິນນຳເມຍກໍວ່າບໍ່ມີເນາະ. ໂອ້ຍ ແລ້ວຄັກບາດນີ້ ແລ່ນລົງມາຕັ້ງວ່າ 200 ກິໂລ ພີ່ນ້ອງເນາະ ວ່າຊິມາໄຖນາຊື່ໆ ເພາະວ່າໄດ້ມາເສຍເງິນຈ້ອຍ. ເອົາມາເບິ່ງພີ່ນ້ອງວ່າຊິເບິດເທົ່າໃດ. ມີແນວກອງນ້ຳມັນເຄື່ອງກັບສາຍນ້ຳມັນໃໝ່ ເພາະມັນແຂງມາແລ້ວ. ເຈົ້ານາຍບ່າວເຜິ້ງມາພີ່ນ້ອງເນາະ. ອ່ະ ມາແລ້ວ ເອົາບໍ່? ມາໂລດ ຈ່າຍມາໂລດບາດ. ເທົ່າໃດ? ບໍ່ໄດ້ແພງໃນວັນນີ້ດອກ ແພງນຳຂອງກິນ. ເຄື່ອງຊູກຳລັງ. ເອົາ ຂະໜາດຍັງບໍ່ຮອດມື້ອັນ ຈະຄົບຄົນຫຼືບໍ່ເດີ ເດີ. ເອົາ ພໍ່ກໍດິງເງິນຕົກກະຈອກ ເບິດເງິນ 300,000 ເລີຍ 300,000 ພີ່ນ້ອງເອີຍເນາະ. ແພງບໍ່ເຄື່ອງອັນອາໄຫຼ່ມັນ? ອາໄຫຼ່ນີ້ແສນປາຍ ຕອນລະ 20,000. ມັນບໍ່ແພງປານໃດ ແພງນຳມັນ. ເອົາ ອັນນີ້ຊິໄປໃຫ້ອ້າຍເພິ່ນພີ່ນ້ອງເນາະ. ໂດຍ 300,000 ມີທອນເພິ່ນວ່າ. ເອົາ ເຕີມກ່ອນເນາະ ຈັກໜ້ອຍຍັງບໍ່ໄດ້ລົງ ລົ້ມກ່ອນ. ອ້າວ ລືມຊື້ນ້ຳມັນ. ຮະ? ລືມຊື້ນ້ຳມັນຊ້ຳບາດນີ້. ເສັດຄັກຂ້ອຍບາດນີ້ ສອງກະຕຸກເທົ່າໃດເດ້ 100,000 ພຸ້ນຈັກ. ບ່າວທອງຊາ ນ້ຳມັນກະຕຸກໜຶ່ງນີ້ເທົ່າໃດ? ອັນນີ້ນ້ຳມັນບ້ານເຮົານະ ຕຸກຊ່ຳນີ້ນະ ນ້ຳມັນລົດໄຖ 50 ບໍ່? 50 ສອງຕຸກກໍ 100,000. ເອົາ ບອກໃຫ້ແມ່ເຊື່ອຊື້ມາແລ້ວໄດ້ມື້ອື່ນແລ້ວ. ອັນນີ້ກໍ ບໍ່ໄດ້ ເພິ່ນຢາກຕິດລອງເບິ່ງຕອນນີ້ລະວ່າ. ໃຫ້ເພິ່ນອັນ ໃຫ້ເພິ່ນລົງຊ້ອມກ່ອນ ບໍ່ເປັນຫຍັງ. ຢ້ານວ່າເພິ່ນຢາກອຸ່ນເຄື່ອງຫັ້ນນະ. ອຸ່ນເຄື່ອງຢູ່ບໍ່ມື້ນີ້? ຊິອຸ່ນເຄື່ອງມື້ນີ້ບໍ່ ຫຼືວ່າມື້ອື່ນ? ມື້ອື່ນເນາະ. ໂອເຄ ເອົາຕາມແຕ່ເພິ່ນພີ່ນ້ອງເນາະ. ຕ້ອງສົ່ງໄວ້ກ່ອນ ເບິ່ງພີ່ນ້ອງເນາະ. ຊິ້ນລະ 20,000 ໂອ້ ຢາງກໍໄດ້ ປ່ຽນຕົວນີ້ ນີ້ເກັບໄວ້ກ່ອນ ເພື່ອໄດ້ສຳລອງ. ອັນນີ້ 5,000 ປະມານ 10 ບາດບໍ່? ອັນນີ້ບໍ່ມີຕົວໃຫຍ່ ເລີຍໃຊ້ອັນເດີມເນາະ. ແລະເບິ່ງ 300 3 6 ກໍ 18 ປະມານ 300 ບາດ ເປັນຫຍັງລວມເບິດ. ເອົາ ນ້ຳມັນກໍແພງຊ້ຳຊ່ວງນີ້ ຕາຍຄັກ. ອັນນີ້ເປັນຕົວໃໝ່ ຍິງຊື້ທີ່ໄໝເນາະ. ຕາມຈິງນະ ຖ້າວ່າເຮົາອັນນັ້ນແລ້ວ ເຮົາຫັນ ເຮົາເທອອກກໍໄດ້ເນາະ ແຕ່ນີ້ບໍ່ປ່ຽນເລີຍ ມັນສະສົມ ມັນແກະອອກມາ ຂາດລຸຍເບິດເລີຍ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ ທາງເພິ່ນກໍຊິຂໍຕົວລ່ຳລາແລ້ວ ພີ່ນ້ອງເນາະ ຄືຊິໄດ້ເວລາສົມມາພາຄວນແລ້ວແຫຼະ. ເອົາ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ໄປແລ້ວ ພີ່ນ້ອງ ສະບາຍດີຈ້າ.